ອັນຢູ່ນຳນີ້ນຳລູກນີ້ດີເດີ ແລ້ວລູກຊິໄປປ່າໄປນຳອີ່ມີມາເດີ. ຢູ່ນີ້ຖ້າເດີ ນອນນີ້ຖ້າເດີ. ເຮົາຕ້ອງຈົ່ງອັນເປັນຂອງອັນນີ້ເດີ ອັນນີ້ເປັນຂອງອັນທີ່ເຮົາຊິຈຸກຂອງໃສ່ໄກ່ໃນອະນາຄົດເດີ. ປີໜ້າເຮົາຫາເງິນຊະ ເພາະວ່າເສັດດຽວນີ້ນີ້ ທາງນີ້ປູກໝົດ ເຮົາຊິໄດ້ປູກແຕ່ທາງນີ້ ມັນເລຍໄປຈຳນີ້ ແລ້ວປີຕໍ່ໄປເຮົາຊິໄດ້ຈົກໜອງນີ້ໄປຕື່ມ ຈຳພຸ້ນເລີຍບາດນີ້ ຈຳພຸ້ນ. ຊິຄຳໃສ່ນອນຫັ້ນມື້ນີ້ ໃຫ້ FC ໃຫ້ທຸກຄົນທີ່ມາຢ້ຽມ ໃຫ້ພາກລັດຂັ້ນເທິງມາຢາມ ແຕ່ລະເທື່ອໃຫ້ມັນໄດ້ມີຂອງຝາກຂອງຕ້ອນເດີ. ນ້ຳທີ່ນີ້ມັນຈະສາມາດປ່ອຍເຂົ້າອັນໄປຫຼໍ່ລ້ຽງອັນບັນດາພືດຢູ່ໃນນີ້ ໂດຍສະເພາະກໍໄຜ່ ອີ່ຫຍັງຕ່າງ ມັນຖືໂຕນັ້ນໄປພຸ້ນບາດນີ້ ເປັນແຖວດຽວແຫຼະ ເປັນແຖວດຽວ ເປັນສອງແຖວບໍ່ໄດ້ດອກ ເພາະແຖວໜຶ່ງເຮົາປູກເທົ່ານັ້ນລະ ແຖວໜຶ່ງຈະປູກນີ້ໄປຊື້ພຸ້ນ ກໍມາອັນນີ້ ມານີ້. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ໂທ້ ລູກລ້າງໜ້າໃຫ້ລູກເນີ. ພີ່ນ້ອງ ຄລິບນີ້ກໍເປັນຄລິບທີ່ບ່າວບຸນນຳ ກ່ອນຈະໄດ້ເດີນທາງເນາະ ໄປຕາມຫາແມ່ເຖົ້າໝີເຮົາ ພີ່ນ້ອງເນາະ ກໍຊິໄດ້ອັນນັ້ນກ່ອນບາດນີ້ ຊິໄດ້ຈັດການໃນການທີ່ວ່າວາງແຜນໃນການອັນນັ້ນເນາະ ໄດ້ບໍ່? ໂອເຄ ອັນນີ້ເບິ່ງອັນໄດ້ຢູ່ດອກຕົວນີ້ ກຽມພີ່ນ້ອງເອີຍ ເຮົາຈະເອົາ ເບິ່ງ ມັນຊິໄດ້ອັນນັ້ນ ອັນແນະນຳເຂົາເຈົ້າປູກອັນນັ້ນກ່ອນ. ເບິ່ງ ໄປຂໍແມ່ເຖົ້າແພດກ່ອນເດີ. ໂອ້ ເຮັດຫຍັງກິນ? ອັນນີ້ໃສ່ອັນກາເຟແມ່ຈັນດາລີໃຫ້ເດ້ພີ່ນ້ອງເອີຍ. ອັນຢູ່ນຳນີ້ນຳລູກນີ້ດີເດີ ແລ້ວລູກຊິໄປປ່າໄປນຳອີ່ມີມາເດີ. ຢູ່ນີ້ຖ້າເດີ ນອນນີ້ຖ້າເດີ. ເອົາບໍ່ໄປເນາະ ຢູ່ນີ້ເດີ ນອນລະເອັມນີ້ເດີ. ລູກຊິໄປເອີ້ນເຂົາມາເດີ. ເພາະຕົວນີ້ຂອບພີ່ນ້ອງເນາະ ເພາະຢູ່ພີ້ກະມອບໃຫ້ທາງສາວລີ ບ່າວເຟືອງ ແລ້ວກະສາວນົກ ພີ່ນ້ອງໄດ້ເບິ່ງແຍງຕໍ່. ແຕ່ວ່າບໍ່ຮູ້ວ່າເດັກນ້ອຍສອງຄົນຊິໄປນຳບໍ່ ເພາະວ່າດຽວນີ້ອ້າຍຍົງລາວເປັນຫ່ວງອັນໂຄມຂອງລາວພີ່ນ້ອງເອີຍເນາະ. ໄປ ເບຍເຮົານີ້ ອ້າຍໄປໄວ້ໃສລະ ອ້າຍເອີ້ນນີ້ເນາະ. ອັນນີ້ເປັນເບຍທີ່ວ່າພວກເຮົາຊື້ມາຕໍ່ເຕີມ ມາຕໍ່ເຕີມອັນຂອງຍາແມ່ຈັນດາລີ ຄຳວົງສາ ກັບອັນຍາແມ່ຈີວອນທີ່ວ່າປູກໄວ້ກ່ອນແລ້ວເນາະ. ເຮົາກໍຕໍ່ເຕີມຕື່ມ ປູກມື້ນີ້ມັນໝົດອ້າຍເດີ. ອ້າຍຄູນໄປໃສລະ? ອ້າຍນູນໄປໃສລະ? ຈະເອົາເງິນໃຫ້ອ້າຍນູນເດ້. ຖ້ານູນປູກເອ້ ບໍ່ເກີນ 2 ຊົ່ວໂມງ 20 ປີອາທິດ. 20 ປີອາທິດມັນ ຂ້ອຍປູກແຕ່ບໍ່ນູນໄປ. ເອົາຜ້າເດ້ ປູກມັນເດີ ເອົາຜ້າທາ. ໃສ່ຍົງນອນໃສ່ ອາຍົງລູກ ອາຍົງ ມັນລຸກມັນ ອາຍົງ ໄປເອົາຂອງໃສ່ ຢ້ານອີ່ມີໂອດ. ໄປລູກ ກຽມໄປເອົາໃສ່ໄປລູກໄວ້ ຈອມໄປ ອາຍົງ ຄືນແລ້ວບໍ່ຫຼັບ ໄປ ໄອ້ຈອມໄປເບິ່ງ ນ້ອງຊິບອກ. ລັກສະນະນີ້ ນັ້ນນີ້ຊິເວົ້າໃຫ້ຟັງ ມາຢູ່ແບບນີ້ເປັນຄ່າວໆກ່ອນ ວິທີເນາະ ເຮົາຈະປູກເດີ ເຮົາຈະໄລ່ອັນ ຕັ້ງແຕ່ອັນຫຍັບອັນກົກອັນກົກໝາກພ້າວມາຫັ້ນ ປະມານໝ່ອງນ້ອງນົກຄວາມເດີ ຈື່ໄວ້ເດີ ນັບແຕ່ຕົ້ນພ້າວເນາະ. ເພາະຢູ່ນີ້ມັນເຮົາຈົ່ງເດີນຄືເກົ່າ ລົດເອົາມາຈອດເອົາໄວ້ຈັດງານຫຍັງໃນອະນາຄົດເນາະ. ແລ້ວຫັ້ນເຮົາມາລຽບປູກປະມານໝ່ອງຊື່ກັບອັນນັ້ນເລີຍແຫຼະ ຊື່ກັບອັນເຮືອນຮົ່ມເລີຍແຫຼະ ມາແນວນີ້ ແລ້ວອອກຈາກອັນຕົ້ນອັນໝາກພ້າວຫັ້ນເນາະ ມາຫາເສັ້ນທາງນີ້ປະມານ ມາຫາບ່ອນຊິປູກນີ້ປະມານໝ່ອງ ໃສ່ຈັກ 2 ແມັດກໍໄດ້ວ່າຊີ້ເນາະ ຈັກ 2 ແມັດ 2 ແມັດແລ້ວປູກນີ້ ຈະປູກນີ້ຫ່າງກັນນີ້ເອົາ 10 ແມັດເດີ ເອົາ 10 ແມັດ 10 ແມັດ 10 ແມັດເປັນຊື່ແຖວຊື່ມາຫັ້ນ ແຖວທີໜຶ່ງ ແລ້ວກໍໄປແຖວທີສອງໄດ້ຈັກຕົ້ນກໍຢ່າ ຖືວ່າຂອບເຂດໃນຫັ້ນປູກ ເອົາມັນຫ່າງກັນ 10 ແມັດ 10 ແມັດເດີ ຢູ່ໃນຈັດການຫັ້ນ ແລ້ວກໍຈະປູກແຄ່ນີ້ເນາະ ຢູ່ພຸ້ນມີໝົດແລ້ວ ກະແຕນີ້ ຢ່າສຸຂ້າມເດີ ກະແຕເດີ ເຈົ້າເຫັນບໍ່ ເມື່ອກີ້ນີ້ຂຶ້ນມາຕົວບັກໃຫຍ່ ແລ້ວມື້ນີ້ປູກເປັນແຖວນີ້ ໄປພຸ້ນ ໄປໃສ່ຕົວນັ້ນນະ ລັກສະນະເປັນອັນນີ້ເບິ່ງ ມາເບິ່ງນຳກັນ ເອົາຂີ້ອັນໃສ່ທີ່ນັ້ນໄປ ເຮັດເປັນແຖວ ເບິ່ງ ປູກຕັ້ງແຕ່ບ່ອນອັນນັ້ນຫັ້ນບໍ່ອ້າຍ? ນີ້ເດີ ມານີ້ ມານີ້ ດຽວນີ້ເຮົາ ລັກສະນະເຮົາຢືນ ນັ່ງເບິ່ງດີໆ ມັນຈຶ່ງແບບເຮົາແຕ້ມຕາມຮູບແຜ່ນຜາງດິນນີ້ກ່ອນເນາະ ທີ່ວ່າເຮົາຈະປູກເນາະ ແລ້ວຫັ້ນເດີ ຫັ້ນມັນຈະເປັນອັນນີ້ ເຫັນບໍ່? ເປັນອັນນີ້ເນາະ ເປັນອັນນີ້ ເຫັນບໍ່? ອັນນີ້ ແລ້ວດິນຕົວນັ້ນເຮົາຈະເປັນອັນນີ້ ນີ້ ອັນນີ້ມັນເສັ້ນທາງເນາະ ເສັ້ນທາງຕົວນັ້ນຫັ້ນ ແລ້ວອັນນີ້ນີ້ມັນ ອັນນີ້ບ່ອນເຮົາບໍ່ປູກນີ້ນະ ບ່ອນເປັນບ່ອນເດີ່ນນີ້ ມັນຈະ ແລ້ວບັດນີ້ຫັ້ນມັນຈະເປັນອັນນີ້ ເປັນອັນນີ້ ແລ້ວມັນຈະຕັດມາອັນນີ້ ນີ້ເນາະ ຕົວນັ້ນຫັ້ນ ແລ້ວບັດນີ້ບ່ອນທີ່ເຮົາຊິປູກນີ້ ມັນ ເຮົາຈະປູກຢູ່ນີ້ ຕາມແນວນີ້ເດີ ຫ່າງກັນແນວນີ້ ແນວນີ້ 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 ແລ້ວບັດນີ້ແຖວນັ້ນ ແຖວຕົວນັ້ນມັນເປັນອັນນີ້ ເຮົາຕ້ອງຈົກອັນເປັນຄອງອັນນີ້ເດີ ອັນນີ້ເປັນຄອງອັນທີ່ເຮົາຊິຈົກຄອງໃສ່ໄກ່ໃນອະນາຄົດເດີ ປີໜ້າເຮົາຫາເງິນຊະ ເພາະວ່າເສັ້ນ ເຮົາຄິດວ່າເສັ້ນນີ້ມັນຢູ່ເສັ້ນບ່ອນທີ່ອ້າຍປູກເດີ ອ້າຍປູກໝົດແລ້ວນີ້ເນາະ ປູກໝົດແລ້ວ ຈຳພຸ້ນແລ້ວເນາະ ແດນເຂົ້າກັບແດນ ແດນນີ້ປູກໝົດແລ້ວ ດຽວນີ້ເຮົາຊິມາເລີ່ມປູກແຕ່ຂອບອັນນີ້ ຂອບລູກໄກ່ນີ້ ປູກມາແນວນີ້ບັດນີ້ ປູກມານີ້ ແລ້ວນີ້ກໍເຕັມນີ້ ອັນນີ້ກໍປູກຍາວມານີ້ ແລ້ວອັນນີ້ນີ້ ຄອງໃສ່ໄກ່ນີ້ເຮົາຈົກຮອດນີ້ແລ້ວເນາະ ຮອດນີ້ແລ້ວ ນີ້ ສົມມຸດດຽວນີ້ນີ້ ທາງນີ້ປູກໝົດ ເຮົາຊິໄດ້ປູກແຕ່ທາງນີ້ ບັດນີ້ເລຍໄປຈຳນີ້ ແລ້ວປີຕໍ່ໄປ ເຮົາຊິໄດ້ຈົກໜອງນີ້ໄປຕື່ມ ຈຳພຸ້ນເລີຍບັດນີ້ ຈຳພຸ້ນ ຈົກອັນນີ້ ເພື່ອເຮົາໃຫ້ມັນມີໜອງນີ້ຍາວ ເພື່ອຈະລ້ຽງຫອຍບໍ ລ້ຽງປານີ້ ປ່ອຍຜັກບົ້ງອີ່ຫຍັງຕ່າງ ເພື່ອອະນາຄົດ ແລ້ວນ້ຳຕົວນີ້ນະ ນ້ຳຕົວນີ້ເຮົາຈະໄດ້ດູດໃສ່ ໄດ້ດູດໃສ່ ຫຼັງຈາກດູດໃສ່ແລ້ວ ຝົນມາມັນກໍຊິ ເພາະວ່າມັນນ້ຳ ດິນເຮົາມັນຮັບນ້ຳບໍ່ໄດ້ເນາະ ຫຼັງຈາກນັ້ນ ນ້ຳທີ່ນີ້ມັນຈະສາມາດປ່ອຍເຂົ້າອັນໄປຫຼໍ່ລ້ຽງອັນບັນດາພືດຢູ່ໃນນີ້ ໂດຍສະເພາະກໍໄຜ່ ອີ່ຫຍັງຕ່າງ ແລ້ວຕົວນີ້ນະ ເຮົາກໍໃຫຍ່ແລ້ວເດ້ ເຮົາຊິເບິ່ງເດ້ນີ້ ຕົ້ນໄມ້ຕົ້ນໃດເປັນຕາຕ້ອນອອກ ເຮົາຊິຕ້ອນອອກນີ້ ຕົ້ນໃດກະວ່າມັນເປັນເນື້ອອ່ອນ ນີ້ໄມ້ອັນນີ້ ອ່ອນສຸດ ອ່ອນເຮົາຈະໄດ້ອອກ ເພື່ອຫຍັງ ຕັດຂຶ້ນ ທາງຫຼັງເຮືອນຄືກັນ ຕົ້ນໃດທີ່ວ່າກະຄືແນວນີ້ແຫຼະ ບາງຄົນນີ້ຈະວ່າທຳມະຊາດເນາະ ສ້າງມາແລ້ວໄປທຳລາຍ ບໍ່ກ່ຽວ ເພາະວ່າມັນບາງຢ່າງເຮົາຕ້ອງເອົາອອກພີ່ນ້ອງ ເພື່ອຢ້ານມັນມີຜົນກະທົບໃນອະນາຄົດ ເລື່ອງປູກຕົວນີ້ແທນ ດຽວນີ້ມັນຈະເປັນອັນນີ້ເນາະ ແລ້ວຢູ່ເທິງໆຫັ້ນປູກ ເຈົ້າປູກໝົດແລ້ວເນາະ ອັນແມ່ຈັນທະລີຊື້ນັ້ນເນາະ ອັນເທິງປູກໝົດແລ້ວ ອັນນີ້ຍັງແຕ່ລຸ່ມນີ້ ໄລ່ໆໃສ່ ແລ້ວເຂດອັນຄອກໄກ່ນີ້ນະ ຄັນມັນເຫຼືອ ເຫຼືອແນ່ນອນ ແລ້ວກໍມາສັບເບິ່ງບ່ອນໃດທີ່ວ່າມັນເໝາະສົມເດີ ຕໍ່ຈາກຕົວນີ້ໃຫ້ມັນຮົ່ມເຮືອນລູກໄກ່ເຮົາຫັ້ນ ໃນຕໍ່ໜ້າຄັນວ່າເປັນຈັ່ງໃດ ເອົາໄກ່ມາລ້ຽງຕື່ມ ຄືວ່າຕອນນີ້ມັນເຮົາບໍ່ໄດ້ຢູ່ເປັນປົກກະຕິຫັ້ນນະ ຟັງໆນັ້ນເດີ ເອົາຮູບແບບແນວນີ້ເດີ ນ້ອງນົກຄືກັນເດີ ແລ້ວໂຕອັນແຊວ່າເຮົາກຽມອີອັນຈົກໜອງ ແລ້ວເຮົາບໍ່ທັນໄດ້ຈົກນະ ເຮົາປູກເຮັດອັນນັ້ນມາເລີຍ ປູກເປັນຄັນ ແຖວເລີຍ ແຕ່ພໍ ແຕ່ວ່າເຮົາ ຄິດວ່າລົ້ມລົດຈົກເດ້ ນີ້ກໍຊື້ອັນໂຕເກົ່າຫັ້ນນະ ປະມານຈັກແມັດ ໂຕເກົ່າໄປຫັ້ນແຫຼະ ມັນມີວ່າງນະ ແນ່ ມັນວ່າງຕ່ຳ ວ່າງຕ່ຳແນ່ ມັນມີກໍຕົວນັ້ນລະເດ້ ນີ້ ບ່ອນນີ້ມັນຈະມີກໍຕົວນີ້ ເອົາຊື້ຕົວນີ້ ມັນຈະມາລຽບໄປໂລດ ລຽບໄປແລ້ວກະ ເຜື່ອໆຫຼັງຫ້ອງນ້ຳນີ້ຈະໄດ້ສອງແຖວເດີ ປູກແຖວນັ້ນໄປແລ້ວກະປູກລຽບອັນ ເອົານ້ຳມາຕື່ມ ຄັນວ່າເບິ່ງຕາມຄວາມເໝາະສົມ ເອົາ 10 ແມັດ ຫຼື 5 ແມັດ 10 ແມັດ ຖີ່ຫຼາຍມັນກໍບໍ່ດີ ຫ່າງຫຼາຍກໍບໍ່ດີ ເພາະຫຍັງ ອະນາຄົດມັນຈະເຕີບໂຕຂຶ້ນມາແລ້ວມັນຈະໃຫຍ່ບັດນີ້ນະ ຕໍ່ໄປມັນເປັນ ທາງນີ້ມັນເປັນປ່າໄຜ່ ເປັນບ່ອນລ້ຽງປາ ເປັນບ່ອນອັນທຳການຜະລິດ ການກະເສດອີ່ຫຍັງຕ່າງ ເພາະວ່າອາໄສວ່າເຮົາປູກຝັງຫັ້ນນະພີ່ນ້ອງ ມັນບໍ່ໄຫວ ຍ້ອນວ່າມັນບໍ່ມີຜູ້ໃດຢູ່ນຳເຮົາ ເຮົາຕ້ອງອາໄສແບບສ້າງແຫຼ່ງອາຫານໃຫ້ເຂົາ ໂດຍທີ່ວ່າອາໄສທຳມະຊາດນັ້ນກໍຄືໜໍ່ໄມ້ນີ້ຖືວ່າເຂົາເຈົ້າມັກທີ່ສຸດ ມີເທົ່າໃດກ້ຽງໝົດດຽວນີ້ນະ ມີແຕ່ເຂົາຮັກກິນ ໂຕນັ້ນປົງອອກມາປານໃດລະ. ປົງມາແລ້ວມັນແຊບ. ປີນີ້ເຮົາຂະຫຍາຍໄດ້ສ່ຳນີ້ ກໍຖືວ່າຫຼາຍແລ້ວເດ້. ຫຼາຍແລ້ວເດ້. ຫຼາຍແລ້ວ ມີແຕ່ຮັກສາ ຕໍ່ໄປກໍມີແຕ່ຮັກສາອະນາໄມໃນນີ້ ຕົ້ນໄມ້ນີ້. ຄັນວ່າຮົ້ວສວນນະ ເຂົາຢາກເຮັດນີ້ ບໍ່ອຶດບໍ່ຢາກເຮັດນີ້ນະ ນີ້ເຮັດລຸ່ມຫັ້ນນະ ເຮັດຫຍັງຕ່າງ ຫຼັງຈາກປູກແລ້ວ ເຮົາຕ້ອງຮັກສາ ອົດທົນ. ອັນນີ້ເຫັນບໍ່ ປີດຽວໜຶ່ງ ປີດຽວໜຶ່ງມັນຍັງໃຫຍ່ສ່ຳນັ້ນແຫຼະ ແຕ່ປີຕໍ່ໄປນີ້ມັນຂຶ້ນມາ. ອັນນີ້ແທ້ ຄັນເຂົາບໍ່ຮັກກິນ ໂອ້ຍ ກໍບັກໃຫຍ່ແຫຼະ. ຕົ້ນໃຫຍ່ກໍໃຫຍ່ນະ. ລຳໃດຂຶ້ນມາເຂົາກໍຮັກກິນອັນນີ້ແຫຼະ. ອັນນີ້ເຮົາກໍບໍ່ຕິເຂົາ ເພາະມັນ ເຮົາດຶງເຂົາມາແລ້ວ ເຂົາກໍບໍ່ຮູ້ນະ ອັນໃດເປັນຕາກິນເຂົາກໍກິນ. ແລ້ວບັດນີ້ເຮົາປູກຫຼາຍ ມັນກໍຈຶ່ງເຮັດໃຫ້ເຂົາຫັ້ນກິນອີ່ມ ກິນອີ່ມເຫຼືອ ແລ້ວມັນຈຶ່ງສາມາດຂະຫຍາຍໄດ້. ຕອນນີ້ໄດ້ຂະຫຍາຍບໍ່ໄດ້ຫຍັງເລີຍ ຂຶ້ນມາເທົ່າໃດເຂົາກິນເທົ່ານັ້ນຫັ້ນນະ. ເຕັມ 2 ປີແລ້ວ ເຂົາຊິເປັນ. ຕໍ່ໄປເດີ ຄັນຫຼັງຈາກປີນີ້ເຮົາຂະຫຍາຍສ່ຳນີ້ແລ້ວ ປີຕໍ່ໄປ ຄັນວ່າເຮົາຢາກຂະຫຍາຍໄປທາງອັນສວນລຸ່ມພຸ້ນນະ 2-3 ເຮັກຕານະ ເຮົາກໍໄປປູກ ປູກປັດເລີຍກໍໄດ້. ປູກຮອດແຕ່ລະ ມັນ ໜໍ່ນີ້ມັນບໍ່ແມ່ນອັນອອກແຕ່ປີໜຶ່ງເທື່ອໜຶ່ງເດ້ ອອກຕະຫຼອດເດ້. ເຮົາຈະໄດ້ຕັດແດ່ ເຮົາຈະໄດ້ຕັດ ເຮົາຈະເຮັດໄຂ່ ໜໍ່ໄມ້ເຜົາທອງເຫຼືອງແດ່ ເຮົາຈະເຮັດໜໍ່ສົ້ມ ເຮົາຈະເຮັດໜໍ່ແຫ້ງ ຫຍັງຕ່າງອະນາຄົດເພື່ອອາໄສເຈົ້ານີ້ແຫຼະ. ແຕ່ທຸກສິ່ງທຸກຢ່າງກໍຊິແມ່ນຂ້ອຍກໍຊິເປັນຜູ້ອອກແບບອອກແຜນຫັ້ນແຫຼະ ຈະເຮັດແນວໃດ ວ່າເຮົາຈະໄດ້ນຳພາກັນລອດຫຍັງຕ່າງ ກໍຊິມີເທົ່ານັ້ນນະ ເດີ ມອບວຽກເດີ ອ້າຍເຟືອງເດີ ນ້ອງນົກເດີ. ນັ້ນແຫຼະ ພາກັນເບິ່ງອັນເຜົາທອງເຫຼືອງນີ້ ໄປປຸກອັນໄອ້ນູ່ນນະ ຊິໄດ້ເອົາເງິນໃຫ້ລາວ ອັນ ເພາະວ່າລາວໄປວຽງ ລາວຂໍເນາະ ລາວວ່າຄັນນ້ອງໄປລະເອົາເງິນໃຫ້ນ້ອງແດ່ຊີ້ນະ. ກະດີເດ້ພີ່ນ້ອງ ຖ້າບໍ່ໄປນີ້ນະ ຖ້າບໍ່ເອົາອັນໄປນີ້ ເດັກນ້ອຍສອງຄົນກໍໄປແລ້ວນີ້ ກໍຖືວ່າເຫ່ຍໄປແລ້ວ. ເພາະວ່າເຂົາເຈົ້າມາ ດຽວນີ້ບໍ່ຮູ້ວ່າແມ່ນແມ່ເຖົ້າມິດ ຫຼືວ່າແມ່ນພໍ່ບຸນໄທເດນີ້ມາຊັກຊວນເຂົາເຈົ້າເມືອເນາະ. ປົກກະຕິແຕ່ລະເທື່ອກໍແມ່ນແມ່ເຖົ້າມິດ ແຕ່ຄັ້ງນີ້ລອງເບິ່ງ ຖ້າແມ່ນພໍ່ບຸນໄທນີ້ ບ່າວບຸນນຳຂີ້ຢ້ານລາວໄປບໍ່ໄຫວກາງທາງ ແລ້ວເຂົາຊິຖິ້ມປະກາງທາງພີ່ນ້ອງ ເພາະແມ່ເຖົ້າມີລາວກໍບໍ່ໄຫວແລ້ວເດ້. ໄປກໍຊິນຳເບິ່ງ ຄັນວ່າທັນເນາະ ຄັນບໍ່ທັນກໍບໍ່ຊ່າງຊິວ່າ ຄັນວ່າທັນແລ້ວ ຄັນເຂົາຢາກມາກໍມາ ແຕ່ຫຼັກໆແລ້ວກໍຊິໃຫ້ເຂົາມາແຫຼະ ຄັນເຂົາ ໂອ້ ເຂົາວ່າ ໂອ້ ບໍ່ມາແລ້ວລູກ ຊິຢູ່ປ່ານີ້ແຫຼະ ອີ່ຫຍັງຕ່າງ ກໍບໍ່ເປັນຫຍັງເນາະ. ອັນນີ້ເອົາແຕ່ເຂົາວ່າ ເພາະວ່າດຽວນີ້ເຮົາຢາກຮູ້ວ່າເຂົາຊິມາຫຼືບໍ່ມາ ແລ້ວເຂົາໄປດ້ວຍເຫດຜົນໃດ ແລ້ວຜູ້ໃດພາໄປ ແລ້ວອ້າຍຍົງກັບອັນຈອມເພິ່ນກໍຊິວ່າຊິໄປນຳ ອ້າຍຍົງເພິ່ນກໍຢາກໄດ້ອັນໂຄມ ເບິ່ງ ປຸກໆ ແລ້ວອອກມາ ໄອ້ນູນ ເອົານ້ອງເງິນ ເອົາ ພີ່ນ້ອງເອີຍ ໂອ້ ໜ້າຮັກພຸ້ນນະ ໜຶ່ງ ສອງ ສາມ ພຸ້ນນະ ສ່ຳນີ້ກໍໂອເຄລະ ດີໃຈລະ ຈະໄດ້ຈອນ ຈອນ ຈອນເອົາຕົ້ນໄມ້ໂຕໃດທີ່ ອັນນີ້ຕົ້ນຫັນນີ້ຈົ່ງໄວ້ເດ້ ເພາະມັນເປັນຕົ້ນໄມ້ທີ່ໃຫ້ໝາກໄດ້ ຕົ້ນໃດທີ່ແຂງແຮງ ອອກໝົດກໍບໍ່ໄດ້ ອັນນີ້ແທ້ຈະໄດ້ອອກພີ່ນ້ອງ ເພາະເປັນຕົ້ນອ່ອນ ເອີ້ນຕົ້ນອັນຣຳຈະນະ ພາສາກະມຸເຮົາເອີ້ນຕົ້ນຣຳຈະ. ກົກຕົວນີ້ມັນເຍອະມາ ມັນປ່ອຍ ຟ້າລົມມາ ເຮົາຈະໄດ້ຈັດອອກ ປູກໃໝ່ທົດແທນ ເຂດນີ້ປູກບໍ່ອ້າຍ? ຮະ? ເຂດນີ້ນະ ເຂດນີ້ນີ້ກໍໜ້າຈະປູກເດີນ້ອງເດີ ເອົາເດີ ເອົາໃຫ້ມັນໄດ້ເປັນສອງແຖວຊະ ໜຶ່ງປະມານ ເອົານີ້ຕົ້ນມັນນົມໆ ເອົານີ້ເນາະ. ໂດຍ. ບໍ່ ມັນນົມໆ ບໍ່ ເອົາແຖວດຽວກັນໄດ້ເດີ ເອົາປະມານເຂດອັນ ເຂດກາຍໝາກເຜັດຫັ້ນ ເຂົ້າໃນນີ້ເດີ ນີ້ໆ ບ່ອນນີ້ ໜຶ່ງນີ້ ແລ້ວກໍ ໂອ້ຍ ມັນມີແລ້ວເນາະ ອັນນັ້ນທີ່ແລ້ວນີ້ ປູກປະມານຊື່ນີ້ຊະ ນີ້ ປະມານຊື່ນີ້ ອັນໜຶ່ງ ແລ້ວກໍຢູ່ລຸ່ມຫັ້ນ ຢູ່ບ່ອນຫຼັກຫັ້ນ ເປັນສອງຊຸມເດີ ທາງນີ້ເປັນສອງຊຸມ ແລ້ວກໍຕັດມາຫັ້ນ ນັ້ນແຫຼະ ເອົາຕາມຮ່ອງຕົວນັ້ນໄປ ໂອ້ ພະຍາຍາມໃຫ້ມັນຊື່ ໃຫ້ມັນງາມເດີ ໃຫ້ມັນມີສິລະປະເດີ ເພາະຕໍ່ໄປເຮົາຊິໄດ້ເອົາລົດຈົກເຂົ້າ ໃຫ້ມັນຈົກໄດ້ຫັ້ນແຫຼະ ຈົກອອກ ຈົກອອກ ພຸ້ນນະ ຕົ້ນໝາກກ້ວຍມັນຍັງກະເລີ່ມເປັນຕາກິນແລ້ວເດ້ ມີແຕ່ຊື້ຫັ້ນບ່ອນອັນນັ້ນນີ້ ໄດ້ຊື້ໄປ ເຮົາກໍປູກ ແລ້ວອັນ ຕັ້ງແຕ່ກົກ ໂຕອັນ ກ້ວຍໄປ ບ່ອນອັນ ບ່ອນອັນນີ້ນີ້ ງາມພຸ້ນນະ ນີ້ພຸ້ນນະ ມັນງາມແຖວ ຕັ້ງແຕ່ອັນ ຕັ້ງແຕ່ຊຸມອ້ອຍໄປອັນບ່ອນນັ້ນ ຊິໄປບລັອກເລີຍ ເບິ່ງເຮືອນທ່າເດີ ແລ້ວເຈົ້າອີ່ຍົງເດີ ໄປເຊີເຂົາບໍ່ລຸກເດີ ເອົານອນ ເບິ່ງ ຄັນເຂົາບໍ່ໄປກໍຢ່າ ເຂົາບໍ່ໄປກໍຢ່າ. ຄັນວ່າເຂົາໄປແລ້ວເຮົານຳຫາພໍ່ນ້ຳ ຄັນເຂົາບໍ່ນຳແລ້ວກໍບອກວ່າພໍ່ນ້ຳຊິນຳມາໃຫ້ວ່າຊີ້ເດີ. ມາ ໄປ ນີ້ແຫຼະ ບໍ່ຢາກໃຫ້ເຂົາໄປ ໄປມັນໄປຈວບກັບອັນ ບໍ່ ຈອມກັບຍົງວ່າຄັນໄປບໍ່ມາກໍ ນະ ໄປແລ້ວໄປເລີຍເຂົາວ່າ. ແຕ່ກໍໄປຊາຍແລ້ວໄປນຳໄອ້ມຸກ. ໂອ້ຍ ເຂົາວ່າມື້ຄືນນີ້ ຊັ້ນກໍຢ່າແລ້ວ ບໍ່ໃຫ້ເຂົາໄປແຫຼະ. ໂອ້ຍ ເຂົາຫົວໄປນັ້ນແລ້ວກໍນຳກໍຢ່າ ນຳ ຄັນວ່ານຳໄປເຮົາກໍຊວນເຂົາກັບໄປ. ມາ ໄປເບິ່ງ ມານີ້ ຊິບອກໃຫ້. ນີ້ ເຫັນບໍ່ ໝາກຮາດນະ ສຸກແລ້ວເດ້. ນີ້ ອ້າວ ຕົ້ນໃດ? ໂອ້ ນີ້ໆໆ ໂອ້ ມີໝາກຮາດຢູ່ນີ້ເນາະ. ນີ້ພີ່ນ້ອງ ໝາກຮາດນີ້ເປັນຕາກິນແລ້ວເດ້ນີ້. ໂອ້ ເປັນໝາກແລກທີ່ໄດ້ກິນນີ້. ມັນຈະຄືອັນ ມັນຈະເປັນຕະກຸນຂອງອັນ ໝາກຂະໜຸ່ນ ໝາກມີຫັ້ນນະ ແລ້ວກໍໝາກຖົ່ວລຽນພີ່ນ້ອງນີ້ ນີ້ຈະເປັນໝົດດຽວນີ້. ຫວານ ໂອ້ ມາຂໍນີ້ຈົ່ງເດີ. ສອງກົກ. ເສຍດາຍເນາະ ນີ້ ຂ້ອຍຢຽບມາວ່າ. ເອີ ເຈົ້າຢຽບນີ້. ບໍ່ ເອີ ອັນ ຄິດວ່າມັນຕົກ ຄິດວ່າຕົກແລ້ວມັນແປໄປໄດ້ ເຟືອງຢຽບຊ້ຳ. ໂອ້ຍ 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 ເອົ້າ ແນວໃດກໍໄດ້ກິນລະ ກິນຂີ້ຕີນໄອ້ເຟືອງ. ນີ້ພີ່ນ້ອງ ໝາກຮາດເນາະ ນີ້ເຫັນບໍ່ ມັນຈະເປັນແບບແກ່ນໝາກມີນີ້ ເຫັນບໍ່ ເປັນນີ້ນະ ມັນຈະ ຈະມີຫອມ ຫວານ ສົ້ມ. ພໍ່ຕາຈັນບໍ່ໄດ້ກິນລະ ພໍ່ຕາຈັນໄມ້ຕາກິນໄດ້ນີ້. ເສຍກ່ອນ ອ່ະ ເຕີບໂຕເດີ ມີຕົ້ນນີ້ ແລ້ວກໍຕົ້ນນັ້ນຫັ້ນ ສອງຕົ້ນ ຮັກສາບໍ່ໃຫ້ ໄດ້ສອງຕົ້ນເນາະ. ເບິ່ງມາ ມານີ້ເດີ ຊິບອກບ່ອນປູກນະ. ປູກກັນເປັນປະ ປະມານແຄ່ນີ້ແລ້ວແຫຼະເນາະ. ນີ້ແຄ່ນີ້ນີ້ ແຄ່ນີ້ມັນຍັງສູງໂພດບໍ່ ຫຼືວ່າ ໂອ້ ແຄ່ນີ້ແຫຼະ. ອັນນີ້ກໍໝາກໄຟ ໄຟມັນບໍ່ອີ່ມເນາະ ມັນຫັກ. ຊິຄຳໃສ່ນອນຫັ້ນມື້ນີ້ນະ. ຕັ້ງເອົາມີດມາປາດກ່ອນ. ປູກຈັກຕົ້ນໜຶ່ງກໍດີໃຈແລ້ວ. ຕ້ອງລົງມືເຮັດກ່ອນ ບໍ່ໄອ້ເຟືອງ. ຊ່ວຍວຽກໄດ້ເດ້ພີ່ນ້ອງເອີຍ ດີໃຈເນາະ. ວ້າ ເບິ່ງ ຜັກມິ້ນນີ້ກໍລຸ້ນອະມະຕະເດ້ພຸ້ນນະ. ແຮກອາຫານກໍໄດ້. ມີດບໍ່ເຂົ້າ. ເປົ້າໝາຍຊິໄປລັບໝາກຫີນຢູ່ຫ້ວຍມຽງພຸ້ນໄດ໋ນີ້ນະ. ພໍ່ໆແມ່ໆສ້າງແລ້ວ ເຮົາຈະຕ້ອງໄດ້ສານຕໍ່ພີ່ນ້ອງເອີຍເນາະ. ພາກລັດຂັ້ນເທິງເພິ່ນມອບໝາຍໜ້າທີ່ວຽກງານເຮົາແລ້ວ ຕ້ອງລຸຍ. ມັນເກີດດອກອອກຜົນຫັ້ນແຫຼະ. ຂ້ອຍ ຄ່ອຍເດີ ໄອ້ເຟືອງລະເຮັດມາໃຫ້ປຸດປຸດປັດ ບາດຕີນບາດມືກ່ອນ. ປາດໂທ້ ພີ່ນ້ອງ ຕົ້ນແຂງແຮງຂະໜາດເລີຍເນາະ ເປັນໃດນີ້ ສຸດຍອດເລີຍ. ແຕກໄວຂະໜາດລະນີ້. ຂໍໃຫ້ເຈົ້າຈົ່ງເຕີບໂຕເປັນບໍ່ຜະລິດອາຫານໃຫ້ພໍ່ທອງເຫຼືອງ ໃຫ້ FC ໃຫ້ທຸກຄົນທີ່ມາຢ້ຽມ ໃຫ້ພາກລັດຂັ້ນເທິງມາຢາມແຕ່ລະເທື່ອ ໃຫ້ມັນໄດ້ມີຂອງຝາກຂອງຕ້ອນເດີ. ຂໍໃຫ້ເປັນແຫຼ່ງອາຫານທີ່ອຸດົມສົມບູນ ຂໍໃຫ້ເຕີບໃຫຍ່ຂະຫຍາຍຕົວ ຂໍໃຫ້ໃຫຍ່ໃຫ້ສູງ. ຈະເອົານ້ຳຫົດໄດ້ບອກໄອ້ເຟືອງເດີ ແຕ່ລະມື້ເດີ. ໂດຍ. ຊ່ວງຝົນບໍ່ຕົກນີ້. ໄອ້ເຟືອງ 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 ໄດ້ອັນນັ້ນເດີ ປູກນີ້ມື້ແລກ ຄັນຝົນບໍ່ຕົກແລ້ວ ເອົານ້ຳມາຫົດເດີ ເພາະມັນຊ່ວງ ຄັນຝົນໄດ້ຕົກໃສ່ຊຸດໜຶ່ງແລ້ວກໍບໍ່ເປັນຫຍັງ. ໂອ້ ມັນງາມ ງາມ ໂອ້ ຕົ້ນໃຫຍ່ ໂອ້ ບາດນີ້. ໜໍ່ໂຕນີ້ກັບໜໍ່ໂຕນັ້ນຄືກັນ. ເອີ ອັນດຽວກັນ. ແນ່ ນັ້ນລະ ສ່ຳນີ້ນະ. ມັນກໍຊິງາມ ຫຼືວ່າ ເອີ ອ້າຍ ເຮົາໄປບົ່ມມັນຕື່ມຕົ້ນໜຶ່ງບໍ? ແມ່ນ. ເນາະ. ມາ ໄປບົ່ມອັນຢູ່ໜ້າຫ້ອງນ້ຳເກົ່າຫັ້ນນະ. ເອີ ໜ້າຫ້ອງນ້ຳເກົ່າເລີຍ ພໍດີມັນຈະໄດ້ປຸ໋ຍອັນນັ້ນແຫຼະ ໄດ້ປຸ໋ຍຫ້ອງນ້ຳຂະໜາດແລ້ວນະ. ເອົາມາຊື້ ເອີ ແນ່ ນີ້ກະແຕບໍ່ຕ້ອງຂ້າມັນເດີ ຄືຕົວບັກໃຫຍ່ຢູ່ຫັ້ນນະ ແລ່ນຄືຕົວຫັ້ນບັກໃຫຍ່ ເອົາໄວ້ເບິ່ງເນາະ. ນອນເຮືອນຖ້າເດີ ເງິນອັນນັ້ນເນາະ. ໄດ້ ໄອ້ກັບມາໄອ້ຫາເຕີມເດີ. ຂອບໃຈນ້ອງເອີຍ. ປູກຫັ້ນ ນີ້ພໍດີເລີຍເດ້ ເຮົາປູກເປັນແຖວ ມື້ນັ້ນກະເທົ່າແຫ້ງຊິກິນ. ປູກນີ້ແລ້ວກໍໄປອັນ ຝາກອັນນັ້ນພຸ້ນອີກຕື່ມອັນໜຶ່ງເນາະ. ຝາກລູກໄກ່ ເບິ່ງເໝາະສົມນັ້ນແຫຼະ ມາອາຊີ ໄດ້ເດີ ພາກັນເບິ່ງແລ້ວນ້ອງຊິບລັອກສາວນົກໄວ້ເດີ. ເດີ ໄອ້ນຸ່ນເດີ ມານີ້ເນາະ ນ້ອງຊິບລັອກ. ແຕ່ຈິງນີ້ ເຂດນີ້ນະເປັນຕາປູກໄປໝົດນະ ເປັນຂອບເລີຍນະເນາະ. ໂດຍ. ຖ້າມັນເຫຼືອເດີ. ໂດຍ. ຖ້າມັນເຫຼືອເດີ. ເບິ່ງຕົວຈິງເຮົາປູກຄັ້ງນີ້ ຄັນຍ່າງບໍ່ໄດ້ ມັນໄດ້ຕົ້ນໜຶ່ງ ບ່ອນເຮົາລ້ຽງກົບຫັ້ນນະ. ໂດຍ ໂດຍ. ບ່ອນເຮົາລ້ຽງກົບ ແລ້ວອັນນີ້ມານີ້ເນາະ ອັນນີ້ເນາະ ເຮົາຈະມາປູກຢູ່ ອັນນີ້ທາງເຂົ້າ ເອີ ປະມານນີ້ເດີ ປະມານຊື່ຫຼັກຕົວນີ້ກໍໄດ້ເດີ. ໂດຍ ເອົາຊື່ຫຼັກໄດ້ເລີຍເນາະ. ເຮົາປູກໃຫ້ມັນຄືແນວນີ້ແຫຼະນີ້ ເອີ ແນວນີ້ເນາະ. ໂດຍ. ປະມານນີ້ເດີ. ໂດຍ ໂດຍ. ແນ່ ໄອ້ເຟືອງ ຂ້ອຍມານີ້ເດີ ອັນຄຸ້ມໜຶ່ງນີ້ ອັນ ແລ້ວກໍໄປແນວນັ້ນເດ້ນ້ອງ ບາດນີ້ ໄປແນວນັ້ນເດ້ ຊື້ຕົວນັ້ນມາເນາະ. ໂອ້ ຄຸ້ມບັກໃຫຍ່ບັກງາມເນາະ ຕົວນີ້ ຕົວນີ້ ອັນຫັ້ນມີກົກພ້າວແລ້ວບໍ່ປູກເນາະ. ໂດຍ. ປູກນີ້ປຸບ ແລ້ວກໍກ່າຍກົກພ້າວໄປຫັ້ນບາດນີ້. ມັນຊື້ຕົວນັ້ນໄປພຸ້ນບາດນີ້ ເປັນແຖວດຽວແຫຼະ ເປັນແຖວດຽວ ເປັນສອງແຖວບໍ່ໄດ້ດອກ ເພາະແຖວໜຶ່ງເຮົາປູກເທົ່ານັ້ນລະ ແຖວໜຶ່ງຈະປູກນີ້ໄປຊື້ພຸ້ນ ແລ້ວກໍມາແນວນີ້ ມານີ້ ໄອ້ເຟືອງ ໄອ້ເຟືອງ ນ້ອງຊິແນະນຳອັນນ້ອງນົກ ລາວຮອດຍາມນ້ອງນົກມາບອກແລ້ວ ຢ່າຖຽງກັນເດີ. ໂອ້ ບໍ່ໄດ້ເອົາມາທຽບມາທີ່ນີ້ ອັນນີ້ເຮົາຈະໄດ້ຈັດເປັນເດີ່ນອັນ ເອົາໄວ້. ນີ້ໝາກພ້າວຂຶ້ນໝົດແລ້ວເດ້ເນາະ ໝາກພ້າວນີ້ ໃນເມື່ອມັນຂຶ້ນ ເອົາອັນ ເອົາວາງໃນນີ້ໄປບໍ່? ນີ້ ເຂົາວາງໃນນີ້ໄປນະ. ເອົາມາ ແລ້ວເບິ່ງ ແມ່ນແຫຼະ ເອົາປະມານນີ້ເດີ້. ໂດຍ. ເພາະນີ້ຢາກບໍ່ຢາກເຮົາ ໃນຕໍ່ໜ້າຊິໄດ້ຍ້າຍອອກ ຍ້າຍອອກ ໄປຍ້າຍໄປໄວ້ຢູ່ບ້ານ ເພາະເປັນ ອັນນີ້ມັນໂຈນເຂົາລັກເດ້. ເອົາແນວນີ້ເດີ ນີ້ເນາະ ເອົາຊື້ແນວນີ້ ເອົາເຂດນີ້ເດີ. ໂດຍ. ໜຶ່ງຄຸ້ມນີ້ ແລ້ວກໍໃຫ້ມັນໄດ້ປະມານສອງຄຸ້ມຫັ້ນເດີ ສອງຄຸ້ມເຊັ່ນນັ້ນແຫຼະ ຫຼືວ່າມັນຊິຈໍ່ ກໍບໍ່ຈໍ່ເນາະ ເພາະຂອງກູ ອ້ອຍນີ້ມັນບໍ່ໄດ້ຍືນຍົງຕະຫຼອດເດ້ເນາະ. ແມ່ນ. ເອົາແນວນີ້ ນຳໄດ້ສອງຫັ້ນ ແລ້ວກໍແມ່ນເລີ່ມໄປ ໄປ ໄປ ໄປເດີ. ໂດຍ. ອັນຫັ້ນທີສອງນີ້ເຮົາຊິເອົາປະມານຫວ່າງໄດ້ປະ ກໍອ້ອຍກໍອັນ ກໍນັ້ນ ກໍຍັງ ພໍດີເອົາຫວ່າງກາງອັນສອງກໍກັບວ່າອັນກໍເຍີະໆຫັ້ນເນາະ. ແມ່ນໆໆ ນີ້ ນີ້ ແລ້ວກໍນີ້ ນີ້ ນີ້ ອ້ອຍມັນກໍຍັງທັນໄດ້ກິນຢູ່ປີນີ້. ໂດຍ. ເຊື້ອມັນກໍຍັງນັ້ນເນາະ. ເອົາຫຍັນນັ້ນຫັ້ນກໍໄດ້ເນາະ ຫຍັນອັນ ບ່ອນອັນພໍດີຫວ່າງກາງກັນກັບຫຼັກອັນນັ້ນຫັ້ນນະ. ເບິ່ງແດນເດີ ຄັນໄອ້ເຟືອງລາວນີ້ສຳຄັນກໍຕົວຊຸດຫັ້ນເດີ ຊຸດຫັ້ນກໍໃສ່ພ້ອມເດີ. ໂດຍ. ແລ້ວ ບ່ອນອັນເຮົາຊິເຮັດອັນຂອງໃສ່ໄກ່ນັ້ນ ເຮົາເຮັດມາຊຸດທີ່ວ່າ ກໍຄິດວ່າຊິມາ ແຕ່ວ່າຊຸດບໍ່ໄດ້ ເພາະມັນຈະເປັນ ໜ້າຈະມາຮອດເຂດອັນນີ້ແຫຼະ ເພາະຕາມເນື້ອທີ່ດິນ ເນື້ອທີ່ມັນຕ່ຳໂພດເດ້. ໂດຍ ໂດຍ. ເຮົາຊິເຮັດປະມານຮອດນີ້ ໜ້າຈະຮອດກໍກ້ວຍຫັ້ນເນາະ. ຮອດກໍກ້ວຍແລ້ວ ຮອດແດນກໍກ້ວຍ. ຝາກຟັງເດີນ້ອງເດີ ຝາກຟັງເດີ ໂດຍ ອ້າຍເຟືອງເດີ ເຮົາຊິໄດ້ເດີນທາງກ່ອນເດີ ເຂົ້າໜຽວນ້ອງເອົາໄວ້ລະ. ໂດຍ. ນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍກຽມເດີນທາງໄປຫາທາງແມ່ຕູ້ມີເນາະ. ເດັກນ້ອຍຫັ້ນໄປກໍດີ ບໍ່ໄປກໍດີ ໄປເຂົາວ່າຊິໄປປ່າແລ້ວຫຍັງຕ່າງ ລົດຫັ້ນເອົາເມືອມ້ຽນເດີ ອ້າຍຄູນ ລົດນະເອົາໄປມ້ຽນເດີ ອ້າຍຄູນກໍມ້ຽນໃຫ້ລາວ ມາຖິ້ມນັ້ນ. ເຮົາລຸ້ນນຳກັນພີ່ນ້ອງ ພາບບັນຍາກາດຈະເປັນແບບໃດເນາະ ກໍຖືວ່າລຸຍຄົນດຽວພີ່ນ້ອງ ກໍຖືວ່າຈະຄ່ຳໃສ່ກໍຊິນອນຫັ້ນພີ່ນ້ອງ ຍ້ອນຍຸກອີກແລ້ວພີ່ນ້ອງເອີຍເນາະ. ຝາກໄລຝາກແຊແດ່ເດີພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.